ວັນທີ 17 ເດືອນພະຈິກ ປີ 2025 ນີ້, ຢູ່ສະໂມສອນກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຈັດພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໂດຍການເປັນປະທານ ແລະ ຂຶ້ນປາຖະກະຖາຂອງສະຫາຍພົນຈັດຕະວາ ພັນວິໄລ ລາຊະຍົນ, ຄະນະປະຈຳພັກແຂວງ, ເລຂາຄະນະພັກກອງບັນຊາການ, ຫົວໜ້າການເມືອງກອງບັນຊາການທະຫານແຂວງສະຫວັນນະເຂດ, ເປັນກຽດເຂົ້າຮ່ວມຮັບຟັງ ມີບັນດາສະຫາຍ, ພະນັກງານຫຼັກແຫຼ່ງໃນອົງການຫ້າຫ້ອງ, ກອງບັນຊາການທະຫານເມືອງ 14 ຕົວເມືອງກັບໜຶ່ງນະຄອນ, ກອງພັນ, ໂຮງຮຽນ, ໂຮງໝໍ, ກອງຮ້ອຍເອກະລາດ ແລະ ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍພົນຈັດຕະວາ ພັນວິໄລ ລາຊະຍົນ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາການກຳເນີດເຕີບໃຫຍ່ຂະຫຍາຍຕົວຂອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ແມ່ນໄດ້ກຳເນີດເກີດຂຶ້ນໃນແປວໄຟປະຕິວັດ ແລະ ໄດ້ເກີດຂຶ້ນໃນສະໄໝຕໍ່ສູ້ກູ້ຊາດຕ້ານກັບພວກສັກດິນາ ແລະ ພວກຈັກກະພັດຕ່າງດ້າວ. ໃນການຕໍ່ສູ້ກູ້ຊາດນັ້ນ, ຜູ້ນຳປະເທດລາວ ເຊິ່ງນຳໂດຍທ່ານປະທານໄກສອນ ພົມວິຫານ ພ້ອມຄະນະການນຳປະຕິວັດ ໄດ້ນຳເອົາບົດຮຽນຈາກພັກຄອມມູນິດອິນໂດຈີນມາເຜີຍແຜ່ໃນທົ່ວປວງຊົນລາວບັນດາເຜົ່າ ໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ຕ້ານຈັກກະພັດຕ່າງດ້າວໃຫ້ປະລາໄຊລົງໃນປີ 1975 ແລະ ປະກາດເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າຜ່າເຜີຍ. ການເຜີຍແຜ່ສອງວັນປະຫວັດສາດດັ່ງກ່າວນີ້ ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມຮັບຟັງໄດ້ຮັບຮູ້ ແລະ ທັງປູກຈິດສຳນຶກໃຫ້ພະນັກງານນັກຮົບມີນ້ຳໃຈຮັກປະເທດຊາດ, ມີນ້ຳໃຈເສຍສະຫຼະເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງຕົນ ໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນໄປຢ່າງບໍ່ຢຸດຢັ້ງ ແລະ ພ້ອມກັນນຳເອົາເນື້ອໃນຈິດໃຈເອກະສານຂອງມູນເຊື້ອປະຫວັດສາດນີ້ ນຳໄປເຜີຍແຜ່ຈັດຕັ້ງປະຕິບັດຢູ່ກົມກອງຂອງຕົນໃຫ້ເກີດດອກອອກຜົນ.